ນີ້ຂະໜົມນີ້ ຂະໜົມກັບນົມ ເຮັດຈັ່ງໃດກໍ ຕູ້ຍ່າ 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 ທຸເວີຍ. ໂອ້ ໄດ້ໃສ່ເສື້ອໃໝ່ບໍ່ເຮີ້ຍມື້ນີ້? ນີ້ ນ້ຳໃນກໍມີພໍໄດ້ໃຊ້ຢູ່ນີ້ເນາະ. ໂດຍ. ຫຍຸ້ມນ້ຳເປັນອີກບໍ່ຫາ? ປ້າ ພີ່ນ້ອງພຸ້ນ ແຮງລຸ້ນນີ້ພຸ້ນ ສູບນ້ຳເອງກໍເປັນ. ໂຕເກັ່ງອີ່ຫຼີເນາະອັນນີ້ ພຸ້ນ ພຸ້ນ ໂຕ ນ້ອຍໆກໍສູບນ້ຳເປັນ ພີ່ນ້ອງເອີຍ ເກັ່ງ. ສ່ຳນີ້ຖືວ່າຮູ້ຈັກເຮັດເອງໄດ້ນີ້. ໂອ້ ກິນເຂົ້າກິນນ້ຳໄດ້ຊະ. ດີໃຈບໍ່ໄດ້ເຫັນລູກໄດ້ຢູ່ໄດ້ກິນແບບນີ້? ໂດຍ ດີໃຈ. ເອົາໄວ້ເຮັດຫຍັງນະ? ເອົາໄວ້ ຮະ? ເອົາໄວ້ກ່ອນແຫຼະ ໄວ້ ໃຜຊິຖິ້ມໄປຖິ້ມ ເອົາໄວ້ ເພິ່ນກໍເວົ້າກ້ຽງຄັກເນາະ. ໂດຍ. ເນາະ ພີ່ນ້ອງເອີຍເນາະ ເປີດພາບມາມື້ນີ້ກະຢູ່ໝ່ອງພັກໝ່ອງເຊົາຂອງທາງນ້ອງຫຼ້າບໍ່ເຈົ້າ? ຊື່ຫຼ້າບໍ່? ໂດຍ. ນ້ອງຫຼ້າ ສະບາຍດີ ສະບາຍດີຫາວ ສະບາຍດີແມ່ລູກ ສະບາຍດີປ້າລຸງໄວ້ ສະບາຍດີຢູ່ ສະບາຍດີ. ໂອ້ຍເນາະ ເອົານີ້ຂະໜົມນີ້ ຂະໜົມກັບນົມ ເຮັດຈັ່ງໃດກໍ ຕູ້ຍ່າ ຕູ້ຍ່າ ຕູ້ຍ່າ. ທຸເວີຍ. ໂອ້ ໄດ້ໃສ່ເສື້ອໃໝ່ບໍ່ເຮີ້ຍມື້ນີ້? ໂອ້ ໄດ້ໃສ່ເສື້ອໃໝ່ພີ່ນ້ອງເອີຍເນາະ. ເຈົ້າບໍ່ຊື້ໃຫ້ເພິ່ນ? ບໍ່ຕຽງ. ຮະ? ບໍ່ຕຽງ. ບ່າວຫຍັງເກາະ? ບໍ່ຕຽງ ບ່າວນັ້ນເຂົ້າມາກ່ອນໝູ່. ບ່າວ ແມ່ນບໍ່ ບໍ່ຕຽງ? ແມ່ນ. ແມ່ນບໍ່ ບໍ່ຕຽງ? ຈຳຄົນຜິດບໍ່ຈັກ. ຜູ້ເຂົ້າມາກ່ອນເລີຍໆນະ. ບ່າວວຽງ. ໂດຍ. ຈຳຊື່ບໍ່ໄດ້ແລ້ວເນາະ. ບ່າວວຽງກັບອັນນັ້ນບໍ່? ກັບໃຜແດ່ເພິ່ນເຂົ້າມາ? ຈັກກັບໃຜຜູ້ໜຶ່ງ. ຍັງບໍ່ເຄີຍເຫັນເພິ່ນບໍ່? ເພິ່ນເຂົ້າມາໃໝ່ບໍ່? ກັບຜູ້ຊາຍສັກລາຍຢູ່ແຂນ. ເພິ່ນຍັງຈຳຊື່ເພິ່ນບໍ່ໄດ້ເນາະ. ໂດຍ. ພີ່ນ້ອງເອີຍ ເພິ່ນມາກັບບ່າວວຽງ ຈັກວ່າອັນຕູ້ຊິດບໍ່ຈັກ ຂອງຍິນແຕ່ວ່າເພິ່ນຊິເຂົ້າມາຢູ່ ພີ່ນ້ອງເອີຍ ເພິ່ນເຂົ້າມາແຕ່ເຊົ້າພຸ້ນເນາະ. ໂດຍ. ແກະກິນນຳ ແກະກິນຢູ່ ໃຫ້ພໍ່ແກະໃຫ້ເບິ່ງ. ພໍ່ແກະໃຫ້ເດີ. ໂອ້ ເນາະ ໄດ້ເສື້ອໃໝ່ແລ້ວມື້ນີ້. ຮະ? ໄດ້ໃສ່ເສື້ອໃໝ່ແລ້ວມື້ນີ້ເນາະ. ກິນເຂົ້າແລ້ວບໍ່ມື້ນີ້? ກິນແລ້ວ. ໄດ້ຫຍັງກິນມື້ນີ້? ເພິ່ນຊື້ປີກໄກ່ມາ. ໂອ້ ເພິ່ນຊື້ປີກໄກ່ມາຕ້ອນບໍ່? ໂດຍ. ໂອ້ ເປັນຈັ່ງໃດ ເພິ່ນມາແຈ້ງຂ່າວດີບໍ່? ໂດຍ. ຂ່າວດີຫຍັງອະ? ເພິ່ນວ່າຈະຊື້ຜ້າຫົ່ມກັບທີ່ນອນ. ໂອ້ ເພິ່ນຊິຊື້ຜ້າຫົ່ມກັບທີ່ນອນມາໃຫ້ບໍ່? ໂດຍ. ໂອ້ ໂດຍ ພີ່ນ້ອງເອີຍເນາະ ຍັງແຕ່ໝ່ອງພັກໝ່ອງເຊົາເພິ່ນນີ້ແຫຼະ ພີ່ນ້ອງເອີຍເນາະ ຍັງບໍ່ທັນໄດ້ມີ ໂດຍ ເນາະ. ຄັນວ່າຢ່າງໜ້ອຍກໍມີອັນ ສົມມຸດວ່າເຮົາຂໍເຮັດຕູບເຮັດຫຍັງໄວ້ວ່າຢູ່ຈຸດໃດຈຸດໜຶ່ງນີ້ໄດ້ບໍ່? ໄປພໍໄດ້ມຸງສັງກະສີ ໄດ້ເອົາຜ້າອ້ອມ ພໍໄດ້ນອນກັບລູກກັບເຕົ້າໄປກ່ອນ ເພິ່ນຊິໃຫ້ປຸກຢູ່ບໍ່? ຈັກແລ້ວ ຖາມເພິ່ນພຸ້ນແຫຼະ. ເຈົ້າມາຢູ່ນຳເພິ່ນນີ້ດົນແລ້ວບໍ່? ດົນເຕີບ. ດົນເຕີບແລ້ວເນາະ. ໂດຍ. ກໍພໍໄດ້ແບບວ່າ ເພິ່ນຊ່ອຍວຽກຊ່ອຍງານເພິ່ນ. ໂດຍ. ຊ່ອຍວຽກຊ່ອຍງານ ພໍໄດ້ກິນເຂົ້າກິນນ້ຳນຳເພິ່ນນັ້ນແຫຼະເນາະ. ໂດຍ. ເພາະວ່າເຮົາກໍບໍ່ມີ ເພິ່ນບອກໃຫ້ເຮັດຫຍັງເຮົາກໍເຮັດແມ່ນບໍ່? ປະໄວ້. ບອກໃຫ້ເຮັດຫຍັງກໍເຮັດໄປເນາະ. ຍັງບໍ່ທັນໄດ້ດຳນາທາງນີ້ກໍໄດ້ເນາະ. ຍັງ. ມື້ນີ້ເຈົ້າໄປດຳ ເຈົ້າຄືວ່ານີ້ວ່າໄປດຳນາບໍ່? ກຳລັງຊິໄປ ກຳລັງໄປ ຍັງບໍ່ດຳຊ້ຳ. ໂອ້ ກຳລັງວ່າຊິໄປດຳນາ. ເພິ່ນ ໂດຍ ເພິ່ນຈ້າງບໍ່? ໂດຍ. ເພິ່ນຈ້າງເທົ່າໃດນະ? ແສນປາຍ. ແສນປາຍ. ໂດຍ. ຍັງບໍ່ທັນໄດ້ເຮັດວຽກຊ້ຳ? ຍັງ. ກຳລັງວ່າຊິໄປ ກຳລັງວ່າຊິໄປ ແລ້ວກັບມາກ່ອນ. ໂດຍ. ໂອ້ ເນາະ ມີຂ່າວດີເຂົ້າມາໄດ້ ພີ່ນ້ອງ ທາງນ້ອງຫຼ້າເພິ່ນກໍໄດ້ ດີມຸກດີໃຈນຳເດີເນາະ. ຕິດຕາມເບິ່ງພີ່ນ້ອງທັງໝົດ ປະແມ່ມື ແຕ່ວ່າທາງ ໂດຍ ເຮົາກໍຍັງບໍ່ທັນໄດ້ມີຫຍັງ ທາງບ່າວແສນກັບພີ່ນ້ອງເອີຍເນາະ. ແຕ່ວ່າທາງບ່າວແສນຍັງບໍ່ທັນໄດ້ມີຫຍັງເດີມື້ນີ້ເດີ. ໂດຍ. ກະມາຖາມໄຖ່ ມາ ຍິນດີນຳພີ່ນ້ອງເອີຍເນາະ. ໂດຍ ຖາມຂ່າວຖາມຄາວ ແລ້ວກໍຊື້ເຂົ້າຕົ້ມຂະໜົມມາຕ້ອນເລັກໆນ້ອຍໆກ່ອນພີ່ນ້ອງເອີຍ. ແລ້ວກະຕິດຕາມເບິ່ງພີ່ນ້ອງເອີຍເນາະ. ກະຕອນນີ້ກະຫຼາຍຄູ່ຫຼາຍຄົນ FC ເພິ່ນກະສົງສານເນາະ ຊ່ອຍເຫຼືອເພິ່ນແດ່ວ່າຊັ້ນພີ່ນ້ອງເນາະ. ຫຼາຍຄູ່ຫຼາຍຄົນກະກຳລັງອີ່ຕົນສົງສານນີ້ແຫຼະ ທີ່ວ່າຢູ່ກັບລູກນີ້ແຫຼະພີ່ນ້ອງ. ເພິ່ນກະຢູ່ກັບລູກສອງຄົນ ອະເມາະອະແມະຢູ່. ຍັງດີແຕ່ວ່າທາງເພິ່ນໃຫ້ພັກເຊົາຢູ່ເນາະ. ໂດຍ. ພໍໄດ້ຢູ່ໄດ້ກິນໄປ. ເຂົ້ານ້ຳຈ້ຳປາໄດ້ໃຊ້ເປັນຈັ່ງໃດ? ນ້ຳຈ້ຳປາກໍເພິ່ນໜຶ້ງມາໃຫ້. ໄປແລ້ວກໍກິນນຳເພິ່ນ ມີຫຍັງກໍ ແຕ່ວ່າຫາກບໍ່ໄດ້ໜຶ້ງເອງເນາະ. ໂດຍ. ມີແຕ່ວ່າຢູ່ນຳເພິ່ນ ເຮັດວຽກ ໂດຍ ເຮັດຫຍັງມາແລ້ວກໍເຂົ້ານ້ຳກໍມີແຕ່ຢູ່ກິນນຳເພິ່ນຫັ້ນເນາະ. ໂດຍ. ເປັນພີ່ນ້ອງກັນແບບໃດກໍ ເປັນພີ່ນ້ອງ ກັນຊາວບ້ານ ຄົນລຶ້ງເຄີຍ ຄົນນາ ຄົນລຶ້ງເຄີຍກັນຊື່ໆນີ້ບໍ່? ໂດຍ. ທຳອິດທີ່ວ່າເພິ່ນເປັນພໍ່ເຈົ້າແບບໃດ? ຍ່າງຕາມທາງ ນີ້ ຍ່າງຕາມທາງນີ້ບໍ່? ໂດຍ. ເຈົ້າໄປກັບລູກເຈົ້ານີ້? ໂດຍ. ອຸ້ມລູກເຫັນ ຍ່າງຕາມທາງອຸ້ມລູກໄປ. ໂດຍ. ແລ້ວເພິ່ນເຫັນ? ໂດຍ. ເພິ່ນເຫັນເຈົ້າແລ້ວເພິ່ນເວົ້າແນວໃດ? ເ ພິ່ນວ່າແນວໃດ? ເພິ່ນວ່າເຂົາມາຢູ່ພີ້. ບອກເຈົ້າມາຢູ່ພີ້ ຄັນວ່າບໍ່ມີໝ່ອງຢູ່ຊີ້ບໍ່? ໂດຍ. ທຳອິດເພິ່ນກະບໍ່ໄດ້ຊວນ ບໍ່ໄດ້ບອກເຈົ້າໂລດບໍ່ ຫຼືວ່າ? ບໍ່ ບໍ່ໄດ້ບອກທຳອິດ. ເພິ່ນກະເຫັນໄກໄປໄກມາຢູ່ເນາະ. ໂດຍ. ແຕ່ກີ້ເຈົ້ານອນຢູ່ໃສນະແຕ່ກີ້? ນອນໄປ ລາງເທື່ອກໍນອນຕາມຖຽງເຂົາ ລາງເທື່ອກໍນອນຖຽງ ລາງ ສົມມຸດວ່າຖຽງວ່າງຫຍັງຊີ້ ຖຽງເຂົາເຈົ້າວ່າງຊີ້ກໍນອນເລີຍແມ່ນບໍ່? ໂດຍ. ລາງເທື່ອກໍນອນຖຽງຫຼັງພຸ້ນ ຖຽງເຂົາພຸ້ນ ເຈັບປະ ນອນກັບລູກນີ້? ໂດຍ. ພີ່ນ້ອງເອີຍເນາະ ແບບວ່າທາງເພິ່ນກໍບໍ່ມີທີ່ພັກພິງວ່າຊັ້ນຊະເນາະ. ໂດຍ. ທີ່ພັກພິງທີ່ແບບວ່າອາໄສນະ ວ່າແລ້ວກໍເຫັນໝ່ອງໃດວ່າງ ໝ່ອງໃດບໍ່ມີຄົນຢູ່ກໍນອນເລີຍ. ໂດຍ. ກໍຄິດຢູ່ວ່າເວລານອນນະ ຢ້ານ ບໍ່ຢ້ານບໍ່ເພິ່ນມາຮ້າຍມາຫຍັງຊີ້ບໍ່? ນອນຄິດຢູ່ ກໍເພິ່ນຮ້າຍແລ້ວກໍໄປ. ຖ້າວ່າຄືເພິ່ນມາຮ້າຍມາຫຍັງ ຄັນແມ່ນບໍ່ເຮົາກໍໄປເນາະ. ໂດຍ. ເພາະວ່າເຮົາແບບບໍ່ມີອີ່ຫຼີບາດນີ້ ບໍ່ມີໝ່ອງຢູ່. ແຕ່ກໍນີ້ແຫຼະພີ່ນ້ອງເອີຍ ກັບລູກນີ້ແຫຼະ ສ່ອງເບິ່ງຄັກແທ້ຫັ້ນນະ ປ້າໂທ້ ເຂົ້າຕາແລ້ວບໍ່? ກິນຄັກກໍດີນີ້ ເຂົ້າຕາບໍ່? ໄປຊູໜ້າໄປ ຊູໜ້າໄປ ຊູໜ້າໄປຫາໄປ ເຂົ້າຕາແລ້ວ ໄປສ່ອງເບິ່ງຄັກກະໂດເອີຍ ພຸ້ນນະ ໄປເລີຍພີ່ນ້ອງເອີຍ. ນີ້ນ້ຳໃນກໍມີພໍໄດ້ໃຊ້ຢູ່ນີ້ເນາະ. ໂດຍ. ຫຍຸ້ມນ້ຳເປັນອີກບໍ່ຫາ? ປ້າ ພີ່ນ້ອງພຸ້ນ ແຮງລຸ້ນນີ້ພຸ້ນ ສູບນ້ຳເອງກໍເປັນ. ໂຕເກັ່ງອີ່ຫຼີເນາະອັນນີ້ ພຸ້ນ ພຸ້ນ ໂຕ ນ້ອຍໆກໍສູບນ້ຳເປັນພີ່ນ້ອງເອີຍ ເກັ່ງ. ສ່ຳນີ້ຖືວ່າຮູ້ຈັກເຮັດເອງໄດ້ນີ້. ໂອ້ ກິນເຂົ້າກິນນ້ຳໄດ້ຊະ ພຸ້ນ ພຸ້ນ ກິນເອງ ກິນເອງເລີຍ ບໍ່ໄດ້ປ້ອນບໍ່? ໂດຍ. ບາງເທື່ອກໍປ້ອນບໍ່? ໂດຍ ບາງເທື່ອກໍປ້ອນ. ຫັ້ນນະ ຊ່ວຍໜ້າເອງໄດ້ພີ່ນ້ອງເອີຍ. ໂທດ ບອກວ່າໃຫ້ໄປຊ່ວຍໜ້າ ກໍໄປຊ່ວຍໜ້າ ໄປສູບນ້ຳເອງ. ໂອ້ ເດັກນ້ອຍບາງຄົນນີ້ເຮັດບໍ່ໄດ້ດອກ ແບບນີ້ເນາະ. ບອກເພິ່ນກໍຕ້ອງໄດ້ຊ່ວຍໃຫ້ອີກແຫຼະ. ເວລາກໍເພິ່ນເຄີຍແບບນີ້ແຫຼະເນາະ ເພິ່ນເຄີຍຢູ່ແບບຊີ້ແຫຼະ. ໂດຍ. ບໍ່ໄດ້ຄ່ອຍອັນນັ້ນບໍ່ ອັນນັ້ນກັບເພິ່ນປານໃດບໍ່? ໂດຍ. ມີແຕ່ບອກທຳມະດາແລ້ວກໍເພິ່ນຮູ້ຈັກເຮັດເອງເພິ່ນແມ່ນບໍ່? ໂດຍ. ປູ້ ຜ້າເພຢູ່ພຸ້ນ ໄປແມ. ເຊັດໜ້າໄວ້ຫຳ ເຊັດໜ້າ ຊັ້ນບໍ່ໄດ້ກິນນົມ. ພຸ້ນໄປເອົາຜ້າເພພຸ້ນ. ເອົາເສື້ອເຊັດກໍໄດ້. ໂອ້ຍເນາະ. ອັນນີ້ເບິດຈັກກ່ອງແຫຼະ ເບິດກ່ອງໜຶ່ງແຫຼະ. ວ້າ ກຳລັງຫິວພີ່ນ້ອງເອີຍເນາະ ກຳລັງຄຸມຢູ່ຄຸມກິນແດ່ ສ່ຳນີ້ກໍໄດ້ ແລະເພິ່ນກໍຫາເງິນພໍໄດ້ຊື້ໃຫ້ລູກໃຫ້ເຕົ້າກິນເຈົ້າກໍໄດ້ເນາະ. ໂດຍ. ໄປຮັບຈ້າງຫຍັງກໍໄປພີ່ນ້ອງເອີຍ. ມີຫຍັງເຮັດກໍເຮັດ ເພິ່ນກໍບໍ່ໄດ້ຕິວຽກຕິງານເນາະ. ໂດຍ. ເຮັດຫຍັງກໍເຮັດໄປ. ໂອ້ ກິນຫຼາຍແທ້. ໂອ້ ໄດ້ຫຼາຍແລ້ວ ຍັງບໍ່ອີ່ມນະ ແຕ່ເບິ່ງນີ້ເນາະ. ດີໃຈບໍ່ໄດ້ເຫັນລູກໄດ້ຢູ່ໄດ້ກິນແບບນີ້? ໂດຍ ດີໃຈ. ເອົາໄວ້ເຮັດຫຍັງນະ? ເອົາໄວ້ ຮະ? ເອົາໄວ້ກ່ອນແຫຼະ ວ່າໃຜຊິຖິ້ມໄປຖິ້ມ ເອົາໄວ້ ເພິ່ນກໍເວົ້າກ້ຽງຄັກເນາະ. ໂດຍ. ເພິ່ນກໍເວົ້າກ້ຽງຄັກແຫຼະພີ່ນ້ອງ. ເອົາໄປນອນກັນຕົວນີ້. ຮະ? ໄດ້ກິນອີກບໍ່? ອີ່ມແລ້ວຈັກ ເບິ່ງຢູ່ທ້ອງນະ. ເອົາໄປຖິ້ມເດີ ໄປຖິ້ມໃສບາດນີ້? ໄດ້ເອົາໄປຖິ້ມໃສ? ອໍ ເອົາມາ ເພິ່ນກໍຢູ່ງອມແງມໄປແຕ່ລະມື້ກໍໄດ້ເນາະ. ໂດຍ. ຢູ່ໄປ ຄົນໄປເຮັດວຽກກໍຢູ່ບັດນີ້ລະ. ປ່ອຍເພິ່ນໄປ ເຈົ້າກໍເຮັດວຽກໄປແມ່ນບໍ່? ໂດຍ. ເພິ່ນບໍ່ໄດ້ເຄີຍແບບວ່າແລ່ນໄປຫັ້ນໄປນີ້ໄດ້ບໍ່? ບໍ່ເຄີຍ. ພີ່ນ້ອງເອີຍເນາະ ໂທ້ ໄປມານັ່ງຢູ່ພີ້ໄປ ແຕ່ວ່າຈະເມື່ອຍແຂ້ງເມື່ອຍຂາພີ່ນ້ອງເອີຍ. ເອົາໄວ້ກໍໄດ້ ນົມກໍ ມາຫຍັງເພິ່ນເຮັດຫຍັງຊັ້ນເນາະ? ອັນນີ້ ອັນນັ້ນເປັດນ້ອຍ. ລ້ຽງເປັດບໍ່? ໂດຍ. ອໍ ໂອ້ ມີນ້ຳມາອີກບໍ່? ໂດຍ. ໄດ້ນ້ຳມາອີກອັນນີ້. ໃຫ້ບໍ່ໄດ້ມີໝອນບໍ່ນ້ອງເອີຍ? ບໍ່ໄດ້ມີໝອນນອນບໍ່? ບໍ່ມີ. ອໍ ລູກກໍຈະນອນແບບໃດລູກເຈົ້ານະ? ມູນຜ້າແພ. ມູນຜ້າແພນຳກັນເລີຍ. ໂດຍ. ໂອ້ຍ ພີ່ນ້ອງເອີຍເນາະ ຊັ້ນວ່າ ພີ່ໆ ຫັນໜ້າມາພີ້ ເປັນຈັ່ງໃດ ເມື່ອຍບໍ່? ຮະ? ບໍ່ເມື່ອຍ. ບໍ່ໄດ້ເມື່ອຍ. ໂດຍ. ນອນເດິກບໍ່ແຕ່ລະມື້? ນອນຈັກໂມງ? ບໍ່ໄດ້ເດິກ ມືດຍາມໜຶ່ງແລ້ວກໍນອນ. ໄປຫາຢູ່ຫາກິນຢູ່ບໍ່? ໄປ ກໍບໍ່ຕົກ ຝົນບໍ່ຕົກກໍໄປ ໄປ. ຄືເຫັນແບບວ່າເປັນຄືແບບ ຄືວ່າເຮັດວຽກເມື່ອຍບໍ່? ເປັນຄືເຫັນແບບຊຶມໆ ຫັ້ນນະພີ່ນ້ອງ. ເຈົ້າໄປວຽກມັນຢາກນອນມັນ. ຢາກນອນບໍ່? ຝົນຊິຕົກຈັກເນາະ. ໂດຍ. ອົດເອົາເດີນ້ອງເດີ. ໂດຍ. ກະຊິມີຕໍ່ໄປກະຊິໄດ້ພີ່ນ້ອງ ກະຊິມີຜູ້ຫຼາຍໆ ຜູ້ຫຼາຍຄົນມາຖາມໄຖ່ ມີຜູ້ໃດມາຖາມໄຖ່ຫຍັງ ຖາມໄປກະຕອບຕາມເພິ່ນຖາມຫັ້ນແຫຼະເດີ. ໂດຍ. ອົດເອົາຫັ້ນແຫຼະເນາະ. ໂດຍ. ເພື່ອລູກເພື່ອເຕົ້າເຮົາແຫຼະພີ່ນ້ອງ ເພື່ອມີຜູ້ຫຼັກຜູ້ໃຫຍ່ເພິ່ນຊ່ອຍກະຍັງດີເນາະ. ໂດຍ. ເພາະວ່າເຮົາມີພັກພິງ ແລ້ວກະມີໝ່ອງພັກ ທີ່ພັກອາໄສຢູ່ຊີ້ນະ. ໂດຍ. ຢູ່ໃສ ຄືໄດ້ຍິນວ່າດິນຢູ່ໃສເກາະອາຈານ? ໄດ້ຍິນວ່າເພິ່ນຢາກຂາຍນະ. ໂອ້ຍ. ໄກບໍ່? ກໍບໍ່ໄດ້ໄກ. ກວ້າງເຕີບບໍ່ເນາະ? ຈັກເທື່ອກໍຕາເຂົາ ຕາລາວໄປໃສ ຍ່າງໄປ. ອໍ ເຈົ້າຂອງດິນຜູ້ນັ້ນບໍ່? ເຈົ້າຂອງດິນຢູ່ພຸ້ນ. ອໍ ລາວຊິພາໄປເບິ່ງດອກ. ອໍ ເພິ່ນຂາຍເທົ່າໃດຫັ້ນເນາະ? ຈັກ ຖາມລາວ. ມາແລ້ວກໍຄືເຈົ້ານີ້ກໍບໍ່ ດິນພໍ່ດິນແມ່ກໍບໍ່ຍັງນະ ບໍ່ແລ້ວກໍເນາະ. ໂດຍ. ບໍ່ມີບໍ່ແຫຼະ. ໂດຍ. ດິນຫຍັງ ດິນຫຍັງກໍບໍ່ມີເລີຍພີ່ນ້ອງເອີຍ ເພິ່ນກໍໄດ້ເນາະ. ຫຍັງວະ? ອໍ ລາວເຮັດຜະລຶກແທ້ເນາະ ລຸ້ນແບບຂັບລົດຈັກຟັງເພງໄປເລີຍເນາະ. ເຈົ້າກໍໄດ້ເຂົ້າໄປໃນບ້ານໃນຫຍັງຢູ່ບໍ່? ເຂົ້າດົນໆເທື່ອໜຶ່ງ. ອໍ ກໍວ່າເຂົ້າໄປ ເຂົ້າໄປໄດ້ ຍ່າງໄປເມືອບໍ່? ຍ່າງເມືອ. ຍ່າງເມືອກັບລູກນີ້. ຂຶ້ນໄດ້ບໍ່ຫຳ? ຂຶ້ນໄດ້ບໍ່? ໄດ້ບໍ່? ດຶບ ຂຶ້ນໄດ້ບໍ່? ຂຶ້ນໄດ້ບໍ່? ຂຶ້ນມາ. ວັນມານຳ. ໃຜ? ມາ ວັນມານຳ. ມື້ນີ້ເພິ່ນຊິມີຂ່າວດີພີ່ນ້ອງເນາະ ຈັກແມ່ນຫຍັງແດ່ ຖ້າເບິ່ງວ່າບ່າວວຽງພຸ້ນແຫຼະເພິ່ນເຂົ້າມາເນາະ. ດີໃຈນຳ ເພິ່ນກໍໄດ້ຫຼາຍສິ່ງຫຼາຍຢ່າງ ມື້ນີ້ກໍໄດ້ ບໍ່ວ່າຊິເປັນນ້ຳດື່ມນ້ຳກິນເນາະ ໄດ້ຢູ່ໄດ້ກິນ ເພິ່ນມາຝາກມາຕ້ອນ ດີໃຈນຳເພິ່ນແຫຼະພີ່ນ້ອງເອີຍ. ນັ່ງຢູ່. ໂອ້ ເອົາ ມາພີ້ຢູ່ ໃຫ້ຖາມນີ້ ແພງບໍ່ພໍ່ນີ້ ແພງຢູ່ບໍ່? ແພງບໍ່ພໍ່ນີ້ ຮະ? ແພງບໍ່ພໍ່? ແລ້ວ ຮະ? ເຈົ້າຈະເອົາໄປຫຍັງ? ໂອ້ ໂທ້ ອີ່ມແລ້ວພຸ້ນນະ ປ້າໂທ້ ເອົາມາແມ່ ເອົາໄວ້ເດີ ໄວ້ກິນອີກເດີ ໄວ້ກິນເດີ. ໂອ້ ພີ່ນ້ອງເອີຍ ກິນເຂົ້າກິນນ້ຳ ແນວໃດກໍກິນໄດ້ເບິດເນາະ ແກງໜໍ່ມຸມໜໍ່ໄມ້ ພີ່ນ້ອງເອີຍ ມີຫຍັງກິນກໍກິນນຳກັນ ລາວກໍໄດ້. ໂອ້ ອັນນີ້ພີ່ນ້ອງເອີຍ ອັນນັ້ນໝ່ອງເພິ່ນນອນມື້ວານນີ້ນະ ເພິ່ນສາທິດໃຫ້ເບິ່ງຢູ່ມື້ວານນີ້ ເພິ່ນເຄີຍນອນຢູ່ໃນດົງໃນປ່າເດ້ ຢູ່ໃສກໍເຄີຍນອນເບິດເນາະ. ໂດຍ. ເພາະວ່າເພິ່ນລູກເມຍເສຍປະແລ້ວກະມາຢູ່ບ້ານ ບັດບໍ່ມີໝ່ອງຢູ່ ບັດນີ້ຢູ່ນອນໄປ ໄປນອນທົ່ວທີບທົ່ວແດນນຳບໍ່ໄດ້ກະເນາະ ໝ່ອງໃດວ່າງກະນອນເລີຍ. ຖ້າວ່າຊິໄປຫາເງິນບັດໄປບໍ່ໄດ້ ບັດຄາລູກເນາະ. ໂດຍ. ພີ່ນ້ອງກະ ເພິ່ນກະ ເຈົ້າມີພີ່ນ້ອງຈັກຄົນເກາະ? ເຈົ້າມີອ້າຍນ້ອງຈັກຄົນເກາະ? ຊີວິດມີສາມ ບາດນີ້ຜູ້ໜຶ່ງໄປທຳງານແລ້ວ ມັນຈັກໄປໃສ ໄປຕິດຕໍ່ຫາດຽວໄດ້ຫຼາຍປີແລ້ວ. ຈັກຄົນທັງໝົດ? ລວມແທ້ສາມຄົນ. ສາມຄົນ. ໂດຍ. ໄປທຳງານຜູ້ໜຶ່ງ. ໂດຍ. ແລ້ວກໍຕິດຕໍ່ກັນບໍ່ໄດ້. ໂດຍ. ຈັກປີແລ້ວຕິດຕໍ່ກັນບໍ່ໄດ້? ຫຼາຍປີແລ້ວ. ອີກຜູ້ໜຶ່ງເດ້ຊະ? ຜູ້ໜຶ່ງກໍເອື້ອຍຢູ່ນັ້ນ ຈະໄປຖືກດຽວ. ອໍ ເອື້ອຍທີ່ວ່າເຈົ້າເວົ້າວານນີ້ບໍ່? ໂດຍ. ບໍ່ຖືກກັນບໍ່? ໂດຍ. ເພິ່ນຢູ່ໃສ? ເພິ່ນຢູ່ນາເພິ່ນເອງບໍ່? ເພິ່ນຢູ່ນາເພິ່ນເອງ. ອໍ ຄືວ່າບໍ່ຖືກກັນ ເປັນແນວໃດເນາະ? ບໍ່ຖືກ. ແຕ່ກ່ອນເຈົ້າຢູ່ຫັ້ນບໍ່? ແຕ່ກ່ອນກໍຢູ່ຫັ້ນ ດຽວນີ້ບໍ່ຖືກດຽວລະຢ່າ ບໍ່ໄດ້ວົນກັນ. ບໍ່ຖືກແບບໃດນ້ອງ? ບໍ່ຖືກກັນແບບໃດ? ບໍ່ຖືກໄປຈັກແບບໃດ ບາງເທື່ອມັນບໍ່ຖືກນຳເດັກນ້ອຍກັບເດັກນ້ອຍລະຜິດກັນ. ອໍ ວ່າລູກເຕົ້າເຮົາໄປ ໂດຍ ໄປຊອກໄປວົນເພິ່ນຊີ້ບໍ່? ໂດຍ ໂດຍ. ອໍ ແລ້ວມັນກໍມີຄຳເວົ້າຄຳວ່າແດ່ເນາະ. ໂດຍ. ເປັນເລື່ອງປົກກະຕິແມ່ນບໍ່ລະ? ໂດຍ. ກໍເລີຍແບບວ່າເຈົ້າຕັດສິນໃຈແບບບໍ່ຢູ່ບັດນີ້. ໂດຍ. ຄັນຢູ່ໄປກໍມັນກໍມາຍອງມາແຍງ ກໍເລີຍເລືອກທາງອອກມາແບບນີ້ເອງ. ໂດຍ. ຄັນວ່າເຮົາຢູ່ນຳກັນໄປກໍມັນຈະບໍ່ອັນນັ້ນກັນ ວ່າຊັ້ນຊະເນາະ. ໂດຍ. ກໍເລີຍວ່າເລືອກທີ່ແບບວ່າໄປຫາຮັບຈ້າງລະບາຍໄປເນາະ. ໂດຍ. ປະມານນັ້ນພີ່ນ້ອງເອີຍ ກໍມີແຕ່ແນວນັ້ນແຫຼະພີ່ນ້ອງເນາະ. ທາງເຮົາກໍມາມື້ນີ້ກໍມີແຕ່ມາຖ່າຍໃຫ້ພີ່ໃຫ້ນ້ອງເບິ່ງເນາະ. ຫຼາຍທ່ານເພິ່ນກໍສົງສານເນາະ ກໍມີ FC ໃຫ້ຄວາມສົນໃຈ ກໍຕິດຕາມເບິ່ງກ່ອນຫັ້ນນະພີ່ນ້ອງ ວ່າຊິຊົດຊ່ອຍແບບໃດ ກໍຍັງບໍ່ທັນໄດ້ວ່າເນາະ ກໍຕິດຕາມເບິ່ງເລື້ອຍໆກ່ອນ. ຖ້າວ່າມີງົບມີຫຍັງກໍພໍໄດ້ພາເພິ່ນປຸກໝ່ອງພັກໝ່ອງເຊົາ ມຸງສັງກະສຸມກະສີ ກໍພໍໄດ້ຢູ່ໄດ້ນອນກັບລູກເນາະ. ໂດຍ. ມີຕຽງມີຫຍັງ ແລ້ວກໍມຸງຫຼັງຄຸມຫຼັງຄາ ອັນນີ້ ຫ້ວຍ ເວລາຕົກມານີ້ກໍບໍ່ເຫຼືອແລ້ວນີ້ ປຽກໝົດແລ້ວ. ພີ່ນ້ອງເອີຍ ແບບເຮົາຢູ່ເຮົາກິນນຳເພິ່ນຊີ້ ກໍແບບເປັນຈັ່ງໃດຄວາມຮູ້ສຶກເຈົ້າ? ແບບວ່າຄິດຢູ່ ເກງໃຈເພິ່ນຢູ່? ເກງໃຈຢູ່. ແບບວ່າເຮົາວ່າຈຳເປັນບາດນີ້. ໂດຍ. ມັນເປັນຈັ່ງໃດ ອັນເພິ່ນແຕ່ລະມື້ນີ້ເພິ່ນເອົາເຂົ້າມາໃຫ້ບໍ່? ເພິ່ນໜຶ້ງເຂົ້າໜຶ້ງນ້ຳ ເພິ່ນແບ່ງມາໃຫ້ເຈົ້າເອງບໍ່ ຫຼືວ່າໃດ? ແບ່ງມາໃຫ້. ອໍ ຄືເຈົ້າແບບບໍ່ໄດ້ມີຄົວມີຫຍັງຂອງຕົວເອງເນາະ. ໂດຍ. ເວລາກໍເພິ່ນຈະແຍກໄວ້ໃຫ້ໂດຍຕ່າງຫາກເລີຍແມ່ນບໍ່? ໂດຍ. ອໍ ແບບເພິ່ນໜຶ້ງເຂົ້າໜຶ້ງນ້ຳໄດ້ ເພິ່ນແຍກໄວ້ໃຫ້ເລີຍ. ໂດຍ. ມາແຕ່ລະມື້ບໍ່? ໂດຍ. ແຕ່ລະມື້. ແຕ່ໃນກິນ ໃນຢູ່ໃນກິນນີ້ໄດ້ຊະ? ຄືກັນ. ແຍກໄວ້. ໂດຍ. ອັນທີ່ວ່າເຈົ້າກໍໄປຫາຢູ່ບໍ່? ໄປ ກໍແບບນັ້ນກໍໄປ. ອໍ ໄປນຳ ໄປຢູ່ໄດ້ກິນກໍໄປເນາະ. ໂດຍ. ໄປລາງເທື່ອຄ້ານໄປມັນກໍບໍ່ໄປລູກ. ລາງເທື່ອລູກບໍ່ໄປ ເຂົ້າປ່າກໍຍຸງກັດ ມັນລາງເທື່ອມັນຄ້ານຍ່າງໄປມັນກໍບໍ່ໄປ ມັນນັ່ງໄຫ້. ໂອ້ຍ ທາງນ້ອງເພິ່ນກໍເມື່ອຍພີ່ນ້ອງເອີຍເນາະ. ຄົນເຄີຍເຮັດວຽກເຮັດງານແບບມານັ່ງຢູ່ຊີ້ ມັນຈັ່ງເຫງົານອນເນາະ. ໂດຍ. ກໍປົກກະຕິການເຮັດວຽກບໍ່ເປັນໄດ໋ນີ້ເນາະ. ບໍ່ເປັນ. ຄົນຈະໄດ້ ຄົນບໍ່ເຄີຍຢູ່ຊື່ໆ ຄົນເຄີຍເຮັດວຽກມານັ່ງຢູ່ຊື່ໆ ມັນຊຶມບາດນີ້. ຊຶມ ເຮັດວຽກບໍ່ເຮັດ ເຮັດວຽກວ່າມັນລືມຢາກນອນໄດ໋ເນາະ. ໂດຍ. ລາງເທື່ອໄປສອງສາມມື້ໄປມຸງຄອກໄກ່ໃຫ້ເຂົາ. ໄປຕະຫຼອດແມ່ນບໍ່? ໂດຍ. ເຈົ້າບໍ່ໄດ້ນັ້ນ ແຕ່ວ່າເລື່ອງສິ່ງຂອງເສບຕິດ ເຈົ້າບໍ່ໄດ້ໄປຫຍຸ້ງກ່ຽວຫຍັງກັບມັນນະວ່າ? ບໍ່ໄດ້ໄປ. ແລ້ວກໍບໍ່ໄດ້ເຄີຍໄປເຂົ້າໄປຫຍຸ້ງກ່ຽວກັບສິ່ງແບບນີ້ເນາະ. ໂດຍ. ມີແຕ່ວ່າເຮົາຢູ່ນີ້ແຫຼະ ກໍເຮັດວຽກເຮັດງານ ພໍໄດ້ກິນເຂົ້າກິນນ້ຳນຳເພິ່ນໄປ. ໂດຍ. ຄວາມດູດກໍດູດແຕ່ບຸຫຼີ່ນັ້ນ. ເອົາ ຄືໂຕນີ້ນະ ບໍ່ໄດ້ເຄີຍເຂົ້າໄປໃກ້ເນາະ. ໂດຍ. ເຈົ້າເຄີຍໄປເຮັດວຽກຢູ່ຝັ່ງໄທບໍ່? ເຄີຍ. ໄປເຮັດງານຫຍັງ? ງານສວນ. ງານສວນບໍ່? ໂດຍ. ສວນຫຍັງເຈົ້າໄປ? ສວນທຸລຽນ. ໂອ້ ເຄີຍໄປເຮັດງານສວນທຸລຽນພຸ້ນ. ໂດຍ. ໄປກັບເມຍບໍ່? ໄປຜູ້ດຽວ. ໂອ້ ເມຍຢູ່ບ້ານ ເຈົ້າໄປຜູ້ດຽວ. ເມຍ ຕອນເມຍເສຍໄດ້ໄປ. ອໍ ເມຍເສຍ ເຈົ້າໄປເຮັດວຽກຢູ່ພຸ້ນ. ໂດຍ. ມາລູກເຈົ້າໄດ້ຊະ? ປະນຳແມ່ເຖົ້າ. ອໍ ຕອນນັ້ນແມ່ເຖົ້າຍັງບໍ່ເຈົ້າວ່າ? ໂດຍ. ກໍໄດ້ເງິນມາພໍໄດ້ອັນ ຊື້ແນວຢູ່ໄດ້ກິນໃຫ້ເພິ່ນເນາະ. ໂດຍ. ເພິ່ນກິນນົມປ໋ອງບໍ່ແຕ່ກີ້ນະ? ນົມປ໋ອງ. ໂອ້ ນົມຊົງຫັ້ນແຫຼະພີ່ນ້ອງເອີຍເນາະ. ບັດນີ້ຢູ່ບ້ານກະ ຕອນນີ້ເພິ່ນກະກິນ ບໍ່ໄດ້ກິນນົມແລ້ວບໍ່ຕອນນີ້? ອອກລະ. ໂອ້ ກິນໄດ້ກິນປົກກະຕິ ກິນເຂົ້າກິນນ້ຳໄປເນາະ. ໂດຍ. ເອົາ ມີແຕ່ໃຫ້ເຈົ້ານະອົດທົນເອົາເດີ. ໂດຍ. ອົດທົນເອົາ ອົດທົນເອົາ ທຸກສິ່ງທຸກຢ່າງມັນກະຈະຄ່ອຍດີຂຶ້ນເອງເດີນ້ອງເດີ. ໂດຍ. ພະຍາຍາມອົດທົນເອົາ ຫຼາຍໆຜູ້ຫຼາຍຄົນມາກະອົດທົນເອົາແຫຼະ ເພິ່ນຖາມຫຍັງກະຕອບຕາມທີ່ເພິ່ນຖາມແຫຼະ ມີຫຍັງກະເວົ້າໄປຕາມຄວາມຈິງຫັ້ນແຫຼະເນາະ. ໂດຍ. ຄືນີ້ກະຊີວິດຈິງໄດ໋ພີ່ນ້ອງ ເຮົາກະບໍ່ໄດ້ວ່າມາແຕ່ງມາຫຍັງໄດ໋ ເພາະວ່າເພິ່ນກະບໍ່ມີອີ່ຫຼີເດ້ ເພິ່ນກະບໍ່ມີທີ່ເພິ່ງພາອາໄສ ແລ້ວກະມາອາໄສຢູ່ນຳແບບທາງຊາວບ້ານຜູ້ທີ່ວ່າຮູ້ຈັກກັນກັບເຮົາເນາະ. ໂດຍ. ຖືວ່າເພິ່ນກໍເປັນຜູ້ມີພະຄຸນກັບເຮົາຫັ້ນແຫຼະເນາະ. ໂດຍ. ກໍຊິວ່າບໍ່ໄດ້ກໍມາອາໄສຢູ່ ກະເຮົາກໍບໍ່ໄດ້ຢູ່ຊື່ໆ ເຮົາກໍເຮັດວຽກເຮັດງານໃຫ້ເພິ່ນຫັ້ນແຫຼະເນາະ. ໂດຍ. ກໍພໍໄດ້ກິນເຂົ້າກິນນ້ຳໄປຊີ້ນະ ທາງນ້ອງເພິ່ນກໍຢູ່ໄປພໍໄດ້ກິນວ່າຊັ້ນຊະເນາະ. ໂດຍ. ຖ້າເຮົາມາຢູ່ນຳເພິ່ນ ເຮົາບໍ່ເຮັດຫຍັງກໍບໍ່ມີໃຜຢາກໃຫ້ເຮົາຢູ່ນຳເລີຍເນາະ. ໂດຍ. ເອົາອີ່ຫຼີເດ້ເນາະ ສົມມຸດວ່າເຈົ້າມາຢູ່ນຳທີ່ບໍ່ເຮັດວຽກເຮັດງານໃຫ້ເພິ່ນ ເພິ່ນກໍ ບໍ່ຢາກໃຫ້ຢູ່. ເພິ່ນກໍບໍ່ໃຫ້ຢູ່ແມ່ນບໍ່ແຫຼະ. ກໍບໍ່ຕິເພິ່ນແມ່ນບໍ່ລະ ມາຢູ່ມາກິນ ບັດເຮົາບໍ່ໄດ້ເຮັດຫຍັງໃຫ້ເພິ່ນ ກໍບໍ່ຕິເພິ່ນ ພີ່ນ້ອງ ຕົວນີ້ເນາະ. ອັນນີ້ເຮົາບັດເຮົາມາອາໄສຢູ່ ພໍໄດ້ຢູ່ໄດ້ກິນ ເຮົາກໍເຮັດວຽກເຮັດງານຕອບແທນເພິ່ນເນາະ. ກໍບໍ່ໄດ້ວ່າ ເຮົາກໍບໍ່ໄດ້ວ່າເອົາຫວັງເອົາເງິນເອົາຄຳ ພໍໄດ້ຢູ່ໄດ້ກິນລູກເຕົ້າເຮົາຢູ່ນຳນີ້ແຫຼະເນາະ. ໂດຍ. ມີໝ່ອງອາໄສໃຜເພິ່ງເດ້ຊະ ເຮົາກໍໄດ້ ແນວນັ້ນພີ່ນ້ອງເອີຍ. ຈັ່ງວ່າບອກທາງນ້ອງເພິ່ນໃຫ້ເພິ່ນອົດທົນເອົາເນາະ ທຸກສິ່ງທຸກຢ່າງມັນກໍຈະຄ່ອຍດີຂຶ້ນເອງ ເດີນ້ອງເດີ. ໂດຍ ໂດຍ ເອົາ ຊັ້ນໆແຫຼະເນາະ. ໂດຍ. ໂອ້ຍ ພີ່ນ້ອງເອີຍເນາະ ທາງນ້ອງເພິ່ນກະເວົ້າບໍ່ຄ່ອຍຢາກເປັນປານໃດເນາະ. ໂດຍ. ບໍ່ຄ່ອຍເວົ້າປານໃດບໍ່ ຫຼືວ່າແນວໃດ? ບໍ່ຄ່ອຍ ຊື່ບໍ່ຢາກເວົ້າປານໃດ. ເພິ່ນກໍຖາມ ເຮົາຖາມຫຍັງເພິ່ນກໍຕອບໄດ້ເບິດ ແຕ່ວ່າເພິ່ນບໍ່ຄ່ອຍແບບວ່າຊິມີແບບເວົ້າໄປເອງຊີ້ນະ ພີ່ນ້ອງເອີຍເນາະ. ເວົ້າບໍ່ຄ່ອຍເກັ່ງປານໃດເນາະ ອາດຈະເວົ້າໄດ້ກໍໄດ້ ກະປົກກະຕິຫັ້ນແຫຼະ ມີຫຍັງເວົ້າກໍເວົ້າໄປເນາະ. ໄປຊະເດີ ຈັ່ງໃດກໍທາງເຮົາກໍຊິໄດ້ພາກັນອອກໄປກ່ອນ ພີ່ນ້ອງເອີຍ. ໂດຍ. ຄືໄດ້ຍິນວ່າບ່າວວຽງຊິເຂົ້າມາອີກນະ. ໂດຍ ລາວວ່າຊິເຂົ້າມາອີກ. ໄດ້ຍິນວ່າລາວຊິເຂົ້າມາ ເຂົ້າມາຮອບນີ້ກໍຕິດຕາມເບິ່ງວ່າຊິມີຫຍັງເນາະ. ໂດຍ. ມີແຕ່ວ່າພາວະນາໃຫ້ເພິ່ນໂຊກດີຫັ້ນແຫຼະ ພີ່ນ້ອງເອີຍ ເດີເນາະ. ພີ່ນ້ອງ ຈັກຊິໃຫ້ເພິ່ນວ່າແນວໃດເນາະ. ເພິ່ນກະຫາເງິນຫາຄຳໄປ ພໍໄດ້ລ້ຽງລູກລ້ຽງເຕົ້າ ອົດທົນໄປເພິ່ນກະໄດ້ເນາະ. ໂດຍ. ໄປຊະເດີ. ສະບາຍດີ ໂດຍ ຄຳນຳສູ່ ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ. ໂດຍ. ຜູ້ຊ່ວຍເຫຼືອກໍໃຫ້ບຸນກຳນຳສູ່ ໃຫ້ຮັ່ງໃຫ້ມີ ດີມັນຍືນ ມັນຍືນ. ໂດຍ ໂດຍ ດີໃຈບໍ່ເຫັນພວກອ້າຍເຂົ້າມາຫຼາຍໆຄົນ? ດີໃຈ. ເອົາ ມີແຕ່ໃຫ້ເຈົ້າອົດທົນເອົາເດີ. ໂດຍ. ສູ້ໆເອົາຫັ້ນແຫຼະ. ໄປຊະພີ່ນ້ອງ ທາງເຮົາກໍຈະອອກໄປນອກກ່ອນ ໃຫ້ທາງນ້ອງເພິ່ນນີ້ແຫຼະພັກຜ່ອນກ່ອນ ແລ້ວຈັ່ງວ່າກັນໃໝ່ເນາະ. ໄປໆ ພີ່ນ້ອງເອີຍ ໄປລ່ຳລາໄປກ່ອນນີ້ແຫຼະ ໝ່ອງເພິ່ນພັກເພິ່ນເຊົາ ເພິ່ນຢູ່ເພິ່ນນອນນະ ພີ່ນ້ອງ ຢູ່ນີ້ກໍໄດ້ເນາະ. ໂຕນີ້ແຫຼະ ນອນຢູ່ນີ້ເພິ່ນກໍໄດ້. ໄປ ຂໍຕົວລ່ຳລາໄປກ່ອນພີ່ນ້ອງເນາະ. ຈັ່ງໃດກໍຢູ່ດີມີແຮງ ຖ້າວ່າທ່ານໃດຢາກຊ່ວຍຢາກຊ່ອຍກໍຍິນດີເດີພີ່ນ້ອງເດີເນາະ. ຫາກມື້ນີ້ເພິ່ນຈະມີຂ່າວດີເຂົ້າມາຢູ່ ຕິດຕາມເບິ່ງວ່າຈະແມ່ນຫຍັງພີ່ນ້ອງ. ສຳລັບມື້ນີ້ເນາະ ລ່ຳລາໄປກ່ອນ ຢູ່ດີມີແຮງເບິດສູ່ຜູ້ສູ່ຄົນ ສະບາຍດີ.